ຊິໃຫ້ທາງບ່າວດີ ແລ້ວກະນ້ອງລ້ຽງເນາະ ຂອບຄຸນຜູ້ໃຫຍ່ໃຈດີເພິ່ນເນາະ ທີ່ວ່າເພິ່ນຊຸດຊ່ວຍເຮັດເຮືອນເຮັດຊານໃຫ້ຊຸມເຈົ້ານີ້ແຫຼະເນາະ. ທາງເຮົາກໍຊິມີຢູ່ສີ່ທ່ານເນາະ ຊິມີພໍ່ສົມນຶກ ແລະກະທາງອ້າຍນ້ອຍເນາະ ແລະກະທາງອ້າຍຕູ້ ແລະກະທາງອ້າຍທາມເດີ ສີ່ທ່ານເດີເນາະ ເພິ່ນຢູ່ທາງຕ່າງປະເທດພຸ້ນແຫຼະເນາະ. ລ່າສຸດກໍຄືທີ່ເຮົາມັດແຂນເຈົ້າໄປມື້ກີ້ນີ້ ກໍເປັນເງິນທາງອ້າຍທາມເພິ່ນເນາະ ເພິ່ນຝາກມາມັດແຂນເນາະ ທາງນີ້ແຫຼະ ຂຶ້ນບ້ານໃໝ່ ຊຸມນ້ອງລ້ຽງເພິ່ນນີ້ແຫຼະ ພີ່ນ້ອງເອີຍເນາະ. ກໍມີແຕ່ຝາກໃຫ້ເນາະ ທາງອ້າຍດີ ຂອບຄຸນທາງອ້າຍທາມເພິ່ນແດ່ເນາະ ອວຍພອນອວຍໄຊໃຫ້ເພິ່ນແດ່ເດີອ້າຍເດີເນາະ. ໂດຍ ອ້າຍທາມ ອ້າຍທາມເດີ ໃຫ້ລ່ຳໃຫ້ລວຍ ຕົວນີ້ຕໍ່ໄປ ໃຫ້ແຂງແຮງ ໃຫ້ຕົວນີ້ໃຫ້ລ່ຳ ໃຫ້ໝັ້ນໃຫ້ຍືນ ໃຫ້ໝັ້ນໃຫ້ຍືນ ມີແຕ່ສິ່ງດີໆ ຫາເງິນຫາຄຳກໍຂໍໃຫ້ໄດ້ຫຼາຍໆ ຫາເງິນຫາຄຳໃຫ້ກໍໄດ້ຫຼາຍໆ ບໍ່ວ່າເພິ່ນຊິເຮັດການງານໃນທຸລະກິດຫຍັງ ກໍຂໍໃຫ້ເພິ່ນຈະເລີນ ຈະເລີນໃນໜ້າທີ່ການງານເພິ່ນຫັ້ນແຫຼະເນາະ. ດີໃຈຢູ່ບໍ່? ມື້ນີ້ເປັນມື້ວັນທີ່ນ້ອງລ້ຽງກັບພໍ່ລໍຄອຍ ພີ່ນ້ອງເນາະ. ຂຶ້ນບ້ານໃໝ່ໃສ່ຫຍ້າເຕັມ ໂອ້ ໃສ່ສັງກະສີຕິ ບໍ່ແມ່ນຫຍ້າຕິເນາະ. ມີແຕ່ຝາກນ້ອງລ້ຽງຂອບຄຸນທາງພໍ່ສົມນຶກ ທາງອ້າຍນ້ອຍ ແລ້ວກະທາງອ້າຍຕູ້ ແລ້ວກະອ້າຍທາມເດີຫຼ້າເດີ. ອວຍພອນອວຍໄຊໃຫ້ເພິ່ນແດ່ເດີຫຼ້າເນາະ. ຂອບຄຸນ ຂອບຄຸນພໍ່ສົມນຶກ ແລ້ວກໍພໍ່ນ້ອຍ ແລ້ວກໍພໍ່ຕູ້ ແລ້ວກໍພໍ່ທາມ. ຂໍໃຫ້ສຸຂະພາບພວກພໍ່ແຂງແຮງ ຄວາມເຈັບຢ່າໄດ້ເດີ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ບໍ່ວ່າພວກພໍ່ຊິເຮັດການງານອີ່ຫຍັງ ຂໍໃຫ້ຈະເລີນຮຸ່ງເຮືອງ ຂໍໃຫ້ສຸຂະພາບພວກພໍ່ແຂງແຮງ ນອນຫຼັບໃຫ້ໄດ້ເງິນໝື່ນ ຕື່ນມາໃຫ້ໄດ້ເງິນແສນ. ສາທຸ ສາທຸ. ດີໃຈແລ້ວເນາະ. ພີ່ນ້ອງ ເຈົ້າພາບມື້ແລງນີ້ນອນບ້ານໃໝ່ ຈັກຊິເປັນຈັ່ງໃດແລ້ວ ພີ່ນ້ອງເອີຍ. ໜັງສືກໍມິກບໍ່ອອກ ມິກໄປຢືມນຳແມ່ອັນນ່າ ແຕງຈິງ ພີ່ນ້ອງເອີຍເນາະ ຂຽນເຮົາບໍ່ອອກ ບໍ່ເຫັນຮອຍມິກ. ອັນນີ້ຊື່ໃຜນີ້ ອ່ານເບິ່ງດູ. ໂອ້ ໜາຢູ່ເດ້ນີ້ເນາະ. ອໍ ຊອງໜາຢູ່ເດ້ນີ້ເນາະ. ໃສ່ຊ່າງໄດ້. ອັນນີ້ຊ່າງຈັນເດີ. ໂດຍ ອັນນີ້ຊ່າງນ້ອຍ. ອ້າວ ຊ່າງຫຍັງ? ຊ່າງໄຊ. ໂດຍ ໂດຍ. ຊ່າງນ້ອງໄຊ. ອັນນ່າ ຊ່າງສະບໍ່? ໂອເຄ. ນ່າ ຊ່າງຈິດ ບ່າວຈິດ ອຸທຸມພອນ ແມ່ນບໍ່? ບ່າວແສງບໍ່? ບ່າວແພງ. ໂອ້ ໄດ້ກັນເບິດເລີຍ ທີມເພິ່ນ ພີ່ນ້ອງເອີຍເນາະ. ລອງເບິ່ງດູ ມີເທົ່າໃດ ລອງປືດໃຫ້ເບິ່ງຄ່າວໆດູ. ໂອ້ ຊ່າງແຫຼ ທຳມະດາເດີ ຊ່າງແຫຼເດ້ໂພ. ເທົ່າໃດຊ່າງແຫຼ ນັບເບິ່ງ. ໂອ້. ມາຕໍ່ ພໍ່ແມ່ພີ່ນ້ອງເອີຍເນາະ. ສະບາຍດີອີກເທື່ອໜຶ່ງເດີ FC ເບິດສູ່ຄູ່ສູ່ຄົນພີ່ນ້ອງ. ຕອນນີ້ກໍໄດ້ເວລາແລ້ວບັດນີ້ເນາະ. ທີມຊ່າງຄືຂຶ້ນມານັ່ງພີ້ກໍໄດ້ ມານັ່ງຢູ່ຂ້າງນອກຂ້າງໃນກໍໄດ້ເນາະ. ເອີ້ນມາໂລດ ອັນຊ່າງໃຫຍ່ ມາ ຂຶ້ນມາເຕັມ ອັນຊ່າງຈັນ ຜູ້ ເຊີນ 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 ເຊີນເຂົ້າໄປ. ນ້ອງປັອບ ນ້ອງປັອບ. ໂດຍ ຜູ້ ລໍແຕ່ຜູ້ແລະ ທາງເຈົ້າພາບຜູ້ແລະ ຜູ້ໃຈດີເພິ່ນ ດຽວເພິ່ນມາແລ້ວ. ພາຂວັນລາວກໍມີແຕ່ຂະໜົມນະ. ແມ່ນ ຂະໜົມ ໂອ້ຍ. ມາ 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 ໄປ ຂຶ້ນ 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 ຊ່າງ ຊ່າງ. ໄປ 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 ນັ່ງຢູ່ໃສກໍໄດ້ ນັ່ງຢູ່ໃນກໍໄດ້ດອກ. ໂອ້ ມື້ນີ້ໄດ້ໂຊກແທ້ ມື້ນີ້ນະ. ມາ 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 ມາ. ໃຊ້ເຂົ້າຢູ່ໃນໄດ້ບໍ່? ໄປ. ມາພີ່ນ້ອງເອີຍເນາະ ບ່າວດີເພິ່ນກໍມາແລ້ວເນາະ ມີແຕ່ມາພີ້ໂລດແລ້ວ ເຮົາກໍໄດ້ເນາະ ມາ ມາ ໃຊ່ ອັນ ມາສາວຊວງເນາະ ເຂົ້າມາໂລດ ເຂົ້າມາໂລດ. ນີ້ທາງທີມສ້າງເນາະ ຈັກໜ່ອຍເດີ ຈັກໜ່ອຍເດີ. ໂດຍ ຫຼັງທີສາມ ໂດຍ ໂອ້ຍ ເອົາ ເອົາ ມັນຈົບມືງາມບັດນີ້ເນາະ. ແມ່ນໆ ມີແຕ່ໃສ່ແບບນັ້ນ ແລ້ວກໍມັດແຂນແຫຼະ ຊານຳກັນ. ມັນເປັນຜູ້ແຕ່ງເຂົາວ່ານີ້ ແຕ່ງ ຄັນວ່າທາງເປັນທາງສົງການເຂົາແຕ່ງ ທາງສົງການເພິ່ນມອບ ປະຕູ ເງິນປາກເກົ້າພະວັນ ເຂົາເຈົ້າແຕ່ງ ກັບພໍ່ແມ່ແຕ່ງ ກັບພໍ່ແມ່ເປັນຜູ້ມອບໃຫ້ເຂົາ. ເອົາຕູ້ ຢູ່ດີມີແຮງ ຢູ່ດີມີແຮງ ແມ່ຕູ້ ແມ່ຕູ້ ມາ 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 ທີມສ້າງ ເອົາ ສ້າງຈັນ ປະຕູ ເອົານັ່ງຖ້າທາງນີ້ເດີ ທາງນີ້ເດີ ນີ້ຄືເອົາມາເປັກນະ. ຂ້ອຍລືມແຫຼະ ໃສ່ ແມ່ນໆ ທາງໄອ້ພໍ່ສົມນຶກເພິ່ນໃຫ້ຈັດໃຫ້ທີມສ້າງຢູ່ນະເດີ ນ້ຳຂາວໆເດີ ແມ່ນແຫຼະ ສ້າງຈັນນັ້ນແຫຼະ ນັ້ນແຫຼະ ໂດຍ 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 ເພິ່ນວ່າ ໂດຍ ໂດຍ ທາງ ໂດຍ ສະບາຍດີເດີລຸງ ທາງສ້າງ ໄດ້ນ້ຳຂາວໆວ່າຊັ້ນເນາະ ທາງພໍ່ເພິ່ນວ່າຈັດໃຫ້ສ້າງນີ້ເດີ. ແມ່ນໆ ຂ້ອຍເຫັນວ່າຊຸມເຈົ້າຫຼາຍຄົນເດ້ ກໍເລີຍຈັດໃຫ້ເຕັມລະບົບເລີຍ ນ້ຳໃສໆນີ້ ຈອກຢູ່ລຸ່ມພຸ້ນເດີ ເດ້ໆ ຊ່າງຈັນ ເອົາໜ້າ ນັ້ນນະ ຊິເມືອນ້ຳຕົ້ມຢູ່ເຮືອນກໍໄດ້. ໂອ້ ຢ່າເພີ່ມເປັກໄວເດ້ ຈັກໜ້ອຍຫຼັບກ່ອນເດ້ຫາເນາະ. ໂດຍ ມີແຮງໄດ້ທີ່ເຮືອນໃໝ່ໃຕ້ເຮືອນງາມ ມື້ນີ້ລະແມ່ນວ່າມື້ງາມ ມື້ສັນວັນດີ ມື້ສັນວັນດີ ຜູກແຂນ ໃຫ້ຄຳຄູນ ມາແລ້ວ ແຕ່ວ່າລາວແຕ່ງໂຕຢູ່ ລາວວ່າໜ້າລາວບໍ່ຄ່ອຍບອກປານໃດ. ກັບໄປເຕີມໜ້າໃໝ່ ໂດຍ ຊາເນາະ ໂອ້ ໂດຍ ປະມານ 11 ໂມງ ມາຕຳຫຼັງກໍໄດ້ແລ້ວເນາະ. ໂດຍ ເອົາມັດແຂນເລີຍບາດນີ້ ມີກິນ ມີກິນບໍ່ເປັນຫຍັງ ຄະແນນວ່າສວຍໄວ້ກ່ອນ ສວຍໄວ້ກ່ອນ ສວຍໄວ້ກ່ອນ. ວັນທີ່ນ້ອງເພິ່ນລໍຄອຍເນາະ. ໃຜມັດແລ້ວກໍຍັບຍ້າຍໃສ່ສວຍອອກມາເນາະ ໃຫ້ອັນນ່າທີມງານນີ້ແຫຼະນີ້ ເພິ່ນຂຶ້ນມາຕາມຫຼັງນີ້ແຫຼະ. ອັນນີ້ບໍ່ ອັນແຟນບ່າວສຸກີນະ? ແມ່ນ. ນີ້ເດ້ ລຸງໜວດ ແຟນນ້ອງຊາຍຫຼ້າ ອັນສາວກອງມີ. ຮະ? ໃຜ? ໃຜ? ວ້າວ ນ້ອງໃຈດີ ນ້ອງໃຈດີລາວໄປເຕີມມາ. ໃຊ່ ໂອ້ ຈີ່ລາວມີລຶກແທ້ເນາະ. ໂອ້ ລາວກໍຢາກອາຍແລ້ວນີ້. ໂອ້ຍ ສະບາຍດີນ້ອງປັອບ ນ້ອງອັນນ່າ ດອກແຄ ນ້ອງມອມ ພີ່ນ້ອງເອີຍເນາະ. ຜູກແລ້ວລະບໍ່? ຜູກແລ້ວລະບໍ່? ຍັງບໍ່? ໂອເຄ ໂອເຄ ດຽວໃຫ້ເພິ່ນຜູກແລ້ວກ່ອນກໍໄດ້ເນາະ. ພີ່ນ້ອງເອີຍ ນັ່ງດີໆ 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 ໂອ້ຍ. ຍຳໃຫຍ່ໃສ່ສວຍ ໄປຫາກິນເຂົ້າເດີ ໄປຜູກແລ້ວເດີ. ແຕ່ຮູບນ້ອງໃຈດີບໍ່ໄດ້ຖ່າຍ. ນ້ອງໃຈດີເຂົ້າໄປແລ້ວບໍ່? ໂອ້ ສະບາຍດີ. ຂ້ອຍບໍ່ຈື່ ຂ້ອຍບໍ່ຈື່ເຈົ້າພາບ. ພາບໜຶ່ງ ພາບໜຶ່ງ ໜຶ່ງ ສອງ ພີ່ນ້ອງເນາະ ຕອນນີ້ມັດແລ້ວລະບໍ່? ໂອເຄ ມັດແລ້ວກໍມີແຕ່ໄປຕຽມໃຫ້ແຂກກິນເຂົ້າແຫຼະ ຢູ່ຂ້າງລ່າງພຸ້ນແຫຼະເນາະ. ທາງອ້າຍດີເພິ່ນມັດແຂນໃຫ້ທາງຊ່າງແຫຼເນາະ ຊ່າງໃຫຍ່ ຜູ້ທີ່ວ່າເພິ່ນເຮັດເຮືອນນີ້ແຫຼະເນາະ. ອໍ ເນາະ ແລ້ວລະຈິງໆ ແລ້ວລະເນາະ. ເອົ້າ. ລຸງ ໂດຍໆ ດຽວເຮົາມັດໃຫ້ຊຸມເຈົ້າແລ້ວກ່ອນເນາະ. ອໍ ໄດ້ຜູກແຂນຄົນນ້ອຍກໍໄດ້ເນາະ. ເອົາ ດີແລ້ວ ດີແລ້ວເນາະ. ວ່າ ເປັນຫຍັງນະ? ໂອ້ ເພິ່ນແຊງກັນ ໝ່ອງໂຄ້ງນີ້ເນາະ. ເອີຍ ພີ່ນ້ອງເອີຍ ແມ່ນແຫຼະ. ມີແຕ່ທີມງານເຮົາຍັງ ໃຜຍັງບໍ່ໄດ້ມັດ ບ່າວໄລ ຍັງລຽງ ໄປນັ່ງຢູ່ ໄປພຸ້ນລະ ໄປນັ່ງຢູ່. ໄປ ບ່າວໄລມັດແລ້ວບໍ່? ມາ ຄ່ອຍມັດກ່ອນກໍໄດ້ຊະ. ໂດຍໆ ໂອເຄ ມັນຢາກມືນໆເດີ. ຕູ້ ຂໍຫຍັບເຂົ້າແດ່ເດີ ໜ້ອຍໜຶ່ງເດີຕູ້ເດີ. ມາ ບາດນີ້ຜູກໃຫ້ນ້ອງລຽງກ່ອນ ພີ່ນ້ອງເອີຍເນາະ. ມາ ມາ ໃຫ້ກວ່ານີ້ ໃຫ້ກວ່ານີ້ ດີກວ່າເກົ່າ ດີກວ່າເກົ່າ. ອ້າວ ຢູ່ດີມີແຮງ ຂຶ້ນບ້ານໃໝ່ໃສ່ຫຍ້າເຕັມເດີ. ຂໍໃຫ້ມີແຕ່ຄວາມສຸກ ຄວາມຈະເລີນເດີ. ຫາເງິນຫາຄຳກະໃຫ້ໄດ້ ຢູ່ບ້ານຫຼັງນີ້ກະໃຫ້ມີແຕ່ຄວາມສຸກເນາະ. ຮັກແພງກັນຫັ້ນແຫຼະ ກັບພໍ່ກະໄດ້. ໂດຍ ໄກ່ນີ້ ເອົາໄກ່ເອົາໄວ້ໃສ່ມືອາຈານເດີ. ຮະ? ໂອ້ ມັນໜັກໂພດ. ໄຂ່ກະໄດ້ຕິ ບໍ່ມີ ນີ້ໆ ໄຂ່ກະໄດ້. ມັນໃຫຍ່ໂພດ ມັນໃຫຍ່ໂພດ ບໍ່ໄດ້ ມັນໃຫຍ່ໂພດ. ນີ້ໆ ໄຂ່ກະໄດ້ນີ້ ນີ້ມີຢູ່ໄຂ່ນີ້. ອ້າວ ອ້າວ ຢູ່ດີມີແຮງ ບ່າວ ຂໍໃຫ້ສຸຂະພາບບ່າວແຂງແຮງ ຄວາມເຈັບຢ່າໄດ້ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ. ຫາເງິນຫາຄຳກະໃຫ້ໄດ້ ໃຫ້ຈະເລີນ ຈະເລີນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ສຸຂະພາບແຂງແຮງກວ່າເກົ່າເດີ ໃຫ້ລ່ຳໃຫ້ລວຍເດີ. ໂດຍ ຂອບໃຈຫຼາຍໆເນາະ. ເຈົ້າ ຢູ່ດີມີແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ຂໍໃຫ້ເງິນຄຳໄຫຼມາເທມາ ຂໍໃຫ້ຄອບຄົວ ໂດຍ ຕາມທີ່ພໍ່ອັນນັ້ນບອກ. ຫຶ? ລາວໃຫ້ບອກວ່າຂອບຄຸນນະບ່າວເດ້. ໂອ້ ບໍ່ເປັນຫຍັງ ຕາມຫຼັງກະໄດ້ບໍ່ ບໍ່ ໂດຍ ໂອ້ ມັດ ບໍ່ມັດ ມັດກະຢ່າ ມັດດາລາກະໄດ້ຕິ. ໂອ້ຍເນາະ ໃຫ້ສ່ວນໃຫ້ລວຍເດີ ໂຕນີ້ຕໍ່ໄປໃຫ້ໂຊກໃຫ້ໝານເດີ ໃຫ້ໄດ້ຜູ້ສາວງາມເດີ. ຢອກຢູ່ເນາະ ກະຢ່າແຫຼະ ກະລະຢ່າແຫຼະ ຊິເປັນຫຍັງ. ມາ ຂ້ອຍຊິມັດໃຫ້ເຈົ້າ ມາ. ເອົານີ້ ມີອ້າຍທາງຕ່າງປະເທດເດີ ເພິ່ນຝາກເງິນມາຜູກແຂນເດີ ຂຶ້ນບ້ານໃໝ່ຊຸມເຈົ້ານີ້ແຫຼະເດີ 100 ດອນລາ 2,100,000 ເດີ. ເອົາ ໃສ່ມືເຈົ້ານີ້ແຫຼະ. ເອົາ ທາງອ້າຍທາມເດີ ຄອບຄົວອ້າຍທາມ. ເອົາ ຢູ່ດີມີແຮງ. ເຮົາເປັນຕົວແທນໃຫ້ອ້າຍເພິ່ນ ພີ່ນ້ອງເອີຍເນາະ. ມີແຕ່ຄວາມສຸກຄວາມຈະເລີນເດີ ທາງອ້າຍດີເດີ. ເອົາ ໂດຍ ບ່າວ ໂດຍ ຂອບຄຸນບ່າວຫຼາຍໆເດີ ຖ້າບໍ່ມີບ່າວມື້ນັ້ນ ເຮົາຄົງຊິບໍ່ພໍ້ມື້ນີ້. ໂດຍ ດີໃຈນຳ ດີໃຈນຳເນາະ. ມາ ບາດນີ້ໃຫ້ທາງໝູ່ຄູ່ມັດກ່ອນ. ໂດຍ ໂດຍ ຈັບໃຫ້ບາດໜຶ່ງ. ໂດຍ ໃສ່ມາ ມື້ນີ້ນີ້ ມາບໍ່ໄລ ມາ ໂທດເດີພໍ່ເດີ. ຈະເລີຍ ຈະ ແມ່ນ ມີແຕ່ໃຜມັດແລ້ວກໍຍໍເຂົ້າເພິ່ນໂລດຢູ່ຕະຫຼາດນະ. ແລະ ສະກາມຍາ ສະກາມນະ ແມ່ ສະກາມຍາ ສະກາມ ເລືອດສົດໆ ມາກິນ ເພິ່ນເຮັດພິທີ ກິນເດ້ ໃສ່ເຮືອນໃໝ່ ເຮືອນໃໝ່ໃສ່ຫຍ້າເຕັມ. ຫຼັງຈາກທີ່ພາກັນມັດແຂນເນາະ ແຂກກໍຕອນນີ້ເພິ່ນພາກັນລົງໄປຮັບປະທານອາຫານຢູ່ຂ້າງລ່າງແລ້ວ ພີ່ນ້ອງເອີຍເນາະ. ເຮົາກໍຊິໃຫ້ທາງບ່າວດີ ແລ້ວກໍນ້ອງລ້ຽງເນາະ ຂອບຄຸນຜູ້ໃຫຍ່ໃຈດີເພິ່ນເນາະ ທີ່ວ່າເພິ່ນຊຸດຊ່ວຍເຮັດເຮືອນເຮັດຊານໃຫ້ຊຸມເຈົ້ານີ້ແຫຼະເນາະ. ທາງເຮົາກໍຊິມີຢູ່ສີ່ທ່ານເນາະ ຊິມີພໍ່ສົມນຶກ ແລະກະທາງອ້າຍນ້ອຍເນາະ ແລະກະທາງອ້າຍຕູ້ ແລະກະທາງອ້າຍທາມເດີ ສີ່ທ່ານເດີເນາະ ເພິ່ນຢູ່ທາງຕ່າງປະເທດພຸ້ນແຫຼະເນາະ. ລ່າສຸດກໍຄືທີ່ເຮົາມັດແຂນເຈົ້າໄປມື້ກີ້ນີ້ ກໍເປັນເງິນທາງອ້າຍທາມເພິ່ນເນາະ ເພິ່ນຝາກມາມັດແຂນເນາະ ທາງນີ້ແຫຼະ ຂຶ້ນບ້ານໃໝ່ ຊຸມນ້ອງລ້ຽງເພິ່ນນີ້ແຫຼະ ພີ່ນ້ອງເອີຍເນາະ. ກໍມີແຕ່ຝາກໃຫ້ເນາະ ທາງອ້າຍດີ ຂອບຄຸນທາງອ້າຍທາມເພິ່ນແດ່ເນາະ ອວຍພອນອວຍໄຊໃຫ້ເພິ່ນແດ່ເດີອ້າຍເດີເນາະ. ໂດຍ ອ້າຍທາມ ອ້າຍທາມເດີ ໃຫ້ລ່ຳໃຫ້ລວຍຕົວນີ້ຕໍ່ໄປ ໃຫ້ແຂງແຮງ ໃຫ້ຕົວນີ້ໃຫ້ດຳ ໃຫ້ໝັ້ນໃຫ້ຍືນ ມີແຕ່ສິ່ງດີໆ ຫາເງິນຫາຄຳກໍຂໍໃຫ້ໄດ້ຫຼາຍໆ ຫາເງິນຫາຄຳໃຫ້ກໍໄດ້ຫຼາຍໆ ບໍ່ວ່າເພິ່ນຊິເຮັດການງານໃນທຸລະກິດຫຍັງ ກໍຂໍໃຫ້ເພິ່ນຈະເລີນ ຈະເລີນໃນໜ້າທີ່ການງານເພິ່ນຫັ້ນແຫຼະເນາະ. ດີໃຈຢູ່ບໍ່? ມື້ນີ້ເປັນມື້ວັນທີ່ນ້ອງລ້ຽງກັບພໍ່ລໍຄອຍ ພີ່ນ້ອງເນາະ. ຂຶ້ນບ້ານໃໝ່ໃສ່ຫຍ້າເຕັມ ໂອ້ ໃສ່ສັງກະສີຕິ ບໍ່ແມ່ນຫຍ້າຕິເນາະ. ມີແຕ່ຝາກນ້ອງລ້ຽງຂອບຄຸນທາງພໍ່ສົມນຶກ ທາງອ້າຍນ້ອຍ ແລ້ວກະທາງອ້າຍຕູ້ ແລ້ວກະອ້າຍທາມເດີຫຼ້າເດີ. ອວຍພອນອວຍໄຊໃຫ້ເພິ່ນແດ່ເດີຫຼ້າເນາະ. ຂອບຄຸນ ຂອບຄຸນພໍ່ສົມນຶກ ແລ້ວກໍພໍ່ນ້ອຍ ແລ້ວກໍພໍ່ຕູ້ ແລ້ວກໍພໍ່ທາມ ຂໍໃຫ້ສຸຂະພາບພວກພໍ່ແຂງແຮງ ຄວາມເຈັບຢ່າໄດ້ເດີ. ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ບໍ່ວ່າພວກພໍ່ຊິເຮັດການງານອີ່ຫຍັງ ຂໍໃຫ້ຈະເລີນຮຸ່ງເຮືອງ ຂໍໃຫ້ສຸຂະພາບພວກພໍ່ແຂງແຮງ ນອນຫຼັບໃຫ້ໄດ້ເງິນໝື່ນ ຕື່ນມາໃຫ້ໄດ້ເງິນແສນ. ສາທຸ ສາທຸ. ດີໃຈແລ້ວເນາະ. ພີ່ນ້ອງ ເຈົ້າພາບມື້ແລງນີ້ນອນບ້ານໃໝ່ ຈັກຊິເປັນຈັ່ງໃດແລ້ວ ພີ່ນ້ອງເອີຍ. ເຈົ້າວ່າຊິຝັນເຫັນເລກຫົກໂຕຈັກເນາະ ບ່າວບຸນຄົງ. ຢ່າລືມບອກນ້າບ່າວເດ້ເນາະ ບາງທີນ້າບ່າວຊື້ຖືກ ໂອ້ ນ້າບ່າວກໍຊິໄປຊ່ອຍຄົນທຸກຄົນຍາກອີກຫັ້ນນະ ພີ່ນ້ອງເອີຍເນາະ. ບອກ FC ແຫຼະ ບາງທີນ້າບ່າວບໍ່ໄດ້ຊື້ເນາະ ບ່າວບຸນຄົງເນາະ. ໂອເຄ ບັດນີ້ມີແຕ່ໃຫ້ທາງອ້າຍດີເພິ່ນໄປເບິ່ງແຂກກ່ອນ ພີ່ນ້ອງເອີຍເນາະ ວ່າອາຫານການກິນຊິເປັນຈັ່ງໃດ ພີ່ນ້ອງ. ອັນນີ້ກໍມີແຕ່ເອົາໄປອັນນັ້ນແຫຼະ ໄປອີ່ຫຍັງ ໄປຊຸບໄປຫຍັງ ຫຼືວ່າໄປຊົ່ວຫຍັງກໍແລ້ວແຕ່ແຫຼະ ພີ່ນ້ອງເອີຍ ພວກໝູພວກໄກ່ເນາະ. ເອົາ ເງິນກໍເກັບມ້ຽນດີໆເດ້ ເງິນນະ ມີແຕ່ເກັບມາມ້ຽນໂລດເງິນນະ. ໂອເຄຊະ ພີ່ນ້ອງ ສຳລັບຄລິບນີ້ເນາະ ເຮົາກະຊິໄປມອບເງິນໃຫ້ຊ່າງເພິ່ນກ່ອນເນາະ. ກ່ອນຊິໄປກະຕ້ອງມາຂອບຄຸນຜູ້ໃຫຍ່ໃຈດີເນາະ ທາງພໍ່ສົມນຶກ ແລ້ວກະທາງອ້າຍນ້ອຍ ແລ້ວກະທາງອ້າຍຕູ້ ແລ້ວກະທາງອ້າຍທາມເນາະ. ຂອບຄຸນບາດດຽວເລີຍ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ຈັ່ງໃດກະເຮົາໃນນາມສະພານບຸນເນາະ ຕ້ອງຂໍຂອບຄຸນເດີ ທາງພໍ່ສົມນຶກ ແລະກະທາງອ້າຍນ້ອຍ ແລະອ້າຍຕູ້ເນາະ ແລະອ້າຍທາມເນາະ ທີ່ໃຫ້ເຮົາເປັນສະພານບຸນໃຫ້ເນາະ ເຮັດເຮືອນໃຫ້ທາງນ້ອງລ້ຽງເນາະ ຈົນສຳເລັດ ຈົນ ໂອ້ຍ ເພິ່ນໄດ້ຂຶ້ນຢູ່ເປັນທີ່ຮຽບຮ້ອຍແລ້ວເນາະ. ເຮົາກໍດີໃຈນຳເພິ່ນຫຼາຍໆເນາະ. ຂອບຄຸນຫຼາຍໆເດີ ກໍຂໍໃຫ້ຊຸມເຈົ້າຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ. ບໍ່ວ່າຊຸມເຈົ້າຊິເຮັດການງານຫຍັງ ທຸລະກິດຫຍັງ ກໍຂໍໃຫ້ຈະເລີນ ຈະເລີນໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເດີເນາະ. ທີ່ຂາດບໍ່ໄດ້ກະ FC ທຸກໆຄົນຫັ້ນແຫຼະເນາະ ທີ່ມາເປັນກຳລັງໃຈໃຫ້ຊຸມເຮົາເນາະ ທີມງານ ແລະກະທາງຄອບຄົວນ້ອງລ້ຽງມາຕະຫຼອດເລີຍ. ບໍ່ວ່າຊິເປັນຫຼັງແລກນີ້ເຮືອນນ້ອງເຕັງຈິງ ແລະກະເຮືອນນ້ອງໃຈດີ ແລະກະຕໍ່ມາຊິເປັນເຮືອນນ້ອງລ້ຽງ ຫຼັງທີສາມເນາະ ພີ່ນ້ອງເນາະ. ພໍດີໃຈຫຼາຍພີ່ນ້ອງ ທີ່ເຮົາເຮັດຈົນແລ້ວເບິດສຳເລັດພີ່ນ້ອງເນາະ. ຈົນນ້ອງໆເພິ່ນຈາກທີ່ວ່າບໍ່ມີເຮືອນແບບຄືເຕັງຈິງຫັ້ນແຫຼະ ຢູ່ເຮືອນຫຼັງນ້ອຍໆ ເວລາຝົນຕົກກໍແບບປຽກຫັ້ນນະພີ່ນ້ອງເນາະ ແບບວ່າຢູ່ຍາກລຳບາກເນາະ ອ້າຍດີເນາະ. ທາງອ້າຍດີນີ້ກໍຄືແບບຊິໄປເຝົ້າແຕ່ໂຮງງານ ໂດຍ ແບບວ່າບໍ່ມີເຮືອນຢູ່ຫັ້ນນະພີ່ນ້ອງ. ຢູ່ແບບກໍຊິແບບໄປໆມາໆກັບ ມານອນເຮືອນແມ່ຕູ້ແດ່ ແລ້ວກໍໄປນອນຢູ່ພຸ້ນແດ່ເນາະ. ໂດຍ ບັດນີ້ຄືຊິມານອນຢູ່ພີ້ນີ້ຕິ ບັດນີ້ ຫຼືວ່າຈັ່ງໃດ ຫຼືວ່າຊິໃຫ້ນອນ ໃຫ້ແຕ່ເມຍບໍ່ນອນຢູ່ນີ້? ຮະ? ກໍນອນຢູ່ແບບ ແບບປ່ຽນກັນ ປ່ຽນກັບສຸກີນີ້ເນາະ. ໂດຍ ໂອເຄ ໂອເຄເນາະ. ມື້ມັນນອນ ມື້ເຮົານອນຢູ່ນີ້ປ່ຽນກັນ. ໂດຍ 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 ປ່ຽນກັນເນາະ. ຢູ່ນັ້ນກໍບໍ່ມີເງິນໃຊ້ ແລ້ວກໍໃຫ້ໄດ້ແບບ ໄດ້ເປັນ ໂດຍ ໜອກເປັນນົວແດ່. ໂດຍ ໂດຍ ໂອເຄ ໂອເຄເນາະ. ກໍດີແລ້ວ ດີແລ້ວເນາະ ມີງານມີການເຮັດ ພໍ່ແມ່ພີ່ນ້ອງເອີຍເນາະ. ໂອເຄ ບັດນີ້ເຮົາກໍຊິໄປມອບໂບນັດໃຫ້ທາງຊ່າງໃຫຍ່ເພິ່ນກ່ອນ ພໍ່ແມ່ພີ່ນ້ອງເອີຍເນາະ. ມາພີ່ນ້ອງເອີຍເນາະ ຫຼັງຈາກທີ່ຮັບປະທານອາຫານເນາະ ແລ້ວເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍເນາະ ກະຊິອັນນ່າ ໃຫ້ລາງວັນເນາະ ໃຫ້ໂບນັດເນາະ ທາງຊ່າງເພິ່ນເນາະ ຊ່າງຈັນ ອັນນີ້ ຊ່າງຈັນ ແລ້ວກະຊ່າງແລ່ເນາະ ພໍ່ສົມນຶກເພິ່ນ ຊ່າງໃຫຍ່ສອງຄົນນີ້ເພິ່ນໃຫ້ໃສ່ຊອງລະ 700,000 ພີ່ນ້ອງເນາະ. ຖືວ່າເພິ່ນກະໂຊກດີຫັ້ນນະເນາະ. ດຽວເດີ ໃສ່ໃຫ້ເພິ່ນກ່ອນພີ່ນ້ອງເນາະ. ກໍຄືອັນນີ້ນ້ຳໃຈເພິ່ນພີ່ນ້ອງ ນ້ຳໃຈພໍ່ສົມນຶກເພິ່ນຢາກໃຫ້ເນາະ ຢາກໃຫ້ຊ່າງໃຫຍ່ເຮົາສອງຄົນນັ້ນແຫຼະພີ່ນ້ອງເອີຍ ເຈັດຄົນນະເນາະ ທັງໝົດທັງມວນ. ຊ່າງໃຫຍ່ນີ້ຄືແບບ ຊ່າງໃຫຍ່ເພິ່ນຊິໃຫ້ຄົນລະ 700,000 ເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ພີ່ນ້ອງເອີຍເນາະ 700,000 ໃຫ້ເພິ່ນເອົາໄວ້ຊື້ນ້ຳມຶກນ້ຳມັນ ຊື້ແນວຢູ່ແນວກິນພາຍໃນຄອບຄົວເພິ່ນນັ້ນແຫຼະເນາະ. ນີ້ຊ່າງຈັນ 700,000 ເນາະ ແລະ ຊ່າງແຫຼ່ບັດນີ້ ຊ່າງແຫຼ່ກໍ 700,000 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ 700,000 ແລະ ລູກນ້ອງເພິ່ນ ພີ່ນ້ອງ ລູກນ້ອງຊ່າງແຫຼ່ຄົນລະ 500,000 ກີບ. ໂອ້ ເງິນ 500,000 ບໍ່ແມ່ນຊິໄດ້ມາງ່າຍໆ ພີ່ນ້ອງເອີຍເນາະ. ສົມມຸດວ່າໄປເຮັດງານນີ້ກໍໄດ້ຢູ່ ໄປເຮັດງານນີ້ກໍປະມານ 5 ມື້ ພີ່ນ້ອງເອີຍເນາະ ມື້ລະແສນເດ້. ໜຶ່ງ ສອງ ສາມ ສີ່ ຫ້າ ດຽວໃສ່ອີກກ່ອນ ຄົນລະ 500,000 ລູກນ້ອງເພິ່ນ ພີ່ນ້ອງເອີຍເນາະ ລູກນ້ອງຊ່າງແຫຼ່ຄົນລະ 500,000 ກີບ ຮັບໂບນັດເນາະ ຮັບໂບນັດຈາກພໍ່ເພິ່ນ ນ້ຳໃຈເພິ່ນ ພີ່ນ້ອງ ນ້ຳໃຈຈາກພໍ່ສົມນຶກ. ໜຶ່ງ ສອງ ສາມ ສີ່ ຫ້າ 500,000. ໜຶ່ງ ສອງ ສາມ ສີ່ ຫ້າ ນີ້ ຍັງເຫຼືອອີກສອງຊອງ ພີ່ນ້ອງເອີຍເນາະ. ຢາກໂຊກດີແບບນີ້ເດ້ເນາະ ລຸງໜວດ. ຮະ? ຢາກໂຊກດີແບບນີ້ເດ້ວ່າ. ໜຶ່ງ ສອງ ສາມ ສີ່ ຫ້າ ໂຊກດີແລ້ວ ທີມງານຊ່າງແຫຼ່. ບໍ່ມີຊື່ຂ້ອຍເລີຍບໍ່? ອ່ານເບິ່ງດູ. ຮະ? ເຈົ້າວ່າມີລຸງໜວດນຳບໍ່ຈັກ. ໜຶ່ງ ສອງ ສາມ ສີ່ ຫ້າ ມີບໍ່ລຸງ? ຄືວ່າ ຫວັງເລີຍຂ້ອຍ ຂໍລົງໄປມ້ອຍບາດນີ້ເດີ. ກິນເຂົ້າແລ້ວລະບໍ່ເຈົ້ານະ? ຍັງ ຕອນແລກວ່າກິນເຂົ້າແລ້ວ ເຫັນລົດຕົກອັນນັ້ນ ລົດມັນ ຫາຍຢາກເລີຍ. ຊຸມຂ້ອຍກິນແລ້ວໃດ ມີແຕ່ຂຶ້ນໄປກິນນຳກັນແລ້ວໄປ. ກິນລົດຕົກເມື່ອຍ. ເມື່ອຍນຳເຂົາເຈົ້າຕິ? ເມື່ອຍ ເມື່ອຍເຂົາເຈົ້າຕົກໃຈເລີຍ. ແບບ ເຮັດຫຍັງບໍ່ຖືກຄືກັນໃດພີ່ນ້ອງເອີຍເນາະ. ເຈົ້າຂອງລາວແຮງຄືຊິຕົກໃຈຄັກເນາະ. ໂອ້ ບຶບ ເລີຍ ເພາະວ່າມັນບຶບລົງເລີຍ ແບບວ່າຂັບມາຢູ່ດີໆ ອະ ຕົກບຸບລົງເລີຍຫັ້ນນະພີ່ນ້ອງເອີຍເນາະ. ໝ່ອງຄອງນີ້ ຄອງເຮືອນສາວກົງມີນີ້ ກໍພາກັນກິນເຂົ້າຈົນອີ່ມພີ່ນ້ອງເອີຍເນາະ. ແລກໆ ພາກັນກິນເຂົ້າກຳລັງແຊບໆຢູ່ຫັ້ນນະ ແລ້ວກໍແລ່ນລົງມາເບິ່ງລາວນີ້ ແລ້ວກໍດີແຕ່ຍັງມີລົດບ່າວບຸນ ມັນພາກັນດຶງຂຶ້ນມາໄດ້ພີ່ນ້ອງເອີຍເນາະ. ແມ່ນລົດລາວ ສົມມຸດວ່າລາວຂັບມາເຍືອງໆຝັ່ງທາງຖະໜົນອີກໜ້ອຍໜຶ່ງນີ້ເນາະ ລຽບຮ້ອຍເລີຍລົດລາວເນາະ. ຈັກຊິເປັນນຳຄົນ ເທິງລົດເທິງຄົນໂລດແຫຼະພີ່ນ້ອງເອີຍເນາະ. ຖ້າວ່າ ເພາະວ່າຍັງດີແຕ່ວ່າຂ້າງໜຶ່ງມັນຍັງ ແມ່ນ ແມ່ນ ມັນຍັງບໍ່ໄດ້ຫຼຸດ ມັນອຽງແບບນີ້ເດ້ພີ່ນ້ອງເອີຍເນາະ. ປໍ ພີ່ນ້ອງເອີຍເນາະ ຖືວ່າບຸນລາວຍັງມີພີ່ນ້ອງເອີຍເນາະ. ບຸນລາວຍັງມີຫຼາຍຫັ້ນນະ. ເບິ່ງກວ່າຄອງບໍ່ໄດ້ແມ່ນຕື້ນໆເດ້ໝ່ອງນີ້ນະພີ່ນ້ອງເອີຍ. 2 ແມັດພີ່ນ້ອງ. ເລິກ 2 ແມັດພຸ້ນ ຖ້ວມຫົວລຸງໜວດ ຖ້ວມຫົວລຸງໜວດ. ລາວບໍ່ເຄີຍຂຶ້ນເນາະ. ແມ່ນ ຄືໄດ້ຍິນວ່າ ອັນເຂົາເຈົ້າເວົ້າວ່າລາວ ເວລາລາວມາລາວກໍມີແຕ່ຈອດແຖວນີ້. ແມ່ນ ມື້ນີ້ລາວຂຶ້ນໄປ ລາວຂຶ້ນໄປຄິດວ່າລາວຊິໄປຈອດມຸມນັ້ນ ຂ້າມໄປຫັ້ນ ແລ້ວກໍໄປຈອດຫັ້ນ ຂ້ອຍຄິດວ່າເນາະ. ແມ່ນແລ້ວບັດນີ້ ອັນວ່າ ເພາະວ່າຂ້ອຍໄປທີ່ນັ້ນບໍ່ເຫັນທາງ ບໍ່ເຫັນ ແມ່ນ ບໍ່ເຫັນອັນຫ້ອງ. ແມ່ນ ເພາະມັນໜ້າດິນມັນຂັງແລ້ວ ແມ່ນ ມັນນູນເດ້. ແມ່ນ ຂຶ້ນແບບນີ້ເດ້ເນາະລຸງເນາະ. ແມ່ນ ມັນເບີດຂຶ້ນແບບນີ້ເດ້ເນາະ. ໂດຍ ເພາະວ່າລາວ ອີກຢ່າງລາວກໍບໍ່ໄດ້ມາແຖວນີ້ເດ້ ລາວບໍ່ໄດ້ຂຶ້ນໄປເດ້ ລາວກໍເລີຍບໍ່ຈັກ. ບາດນີ້ລາວຂັບແບບວ່າລາວກໍຊິໝັ້ນໃຈນີ້ແຫຼະພີ່ນ້ອງ ແລ້ວກໍຊິເອົາໄປຈອດມຸມນັ້ນ ແລ້ວມັນກໍຕົກລົງ. ບາດນີ້ເຈົ້າຂອງກໍຊິແບບຫາຍໃຈບໍ່ທົ່ວທ້ອງຢູ່ກີ້ນີ້ເນາະ. ຂວັນເສຍແລ້ວເຕີບເລີຍ ຂວັນເສຍ ໂອ້ ຮ້ອຍຢູ່ແລ້ວລູກເອີຍ ເສຍຢູ່ແລ້ວ. ຂ້ອຍຄິດວ່າໄດ໋ ຖືວ່າຍັງໂຊກດີເນາະ. ແມ່ນໆໆ ບຸນມີຢູ່ເນາະ ໄດ້ຮັບອັນຕະລາຍ ຂຶ້ນບ້ານໃໝ່ເພິ່ນຈະມີຄົນເຈັບນີ້ໂຢເນາະ. ໂອ້ຍ ພີ່ນ້ອງເອີຍ ບຸນອັນຄ້ຳນຳຊູຢູ່ພີ່ນ້ອງ ບຸນອັນນັ້ນຢູ່ ບຸນມີຢູ່ ອັນຜູ້ທີ່ວ່າເພິ່ນມາອັນຂຶ້ນເຮືອນກໍບໍ່ເປັນຫຍັງພີ່ນ້ອງເອີຍເນາະ ລຸງໆເນາະ. ໂດຍ ລົດເພິ່ນກໍບໍ່ເປັນຫຍັງ. ອັນນີ້ຂ້ອຍໄປຫາຊ່າງແລ້ວ ບັດນີ້ໄປກິນເຂົ້ານຳກັນລຸງໄປ. ໂດຍໆ ຂຶ້ນໄປເທິງພຸ້ນແລ້ວໄປ. ໄປໂຕນບໍ່? ໂຕນກ່ອນ. ໂອເຄ ໂອເຄ ດຽວຕາມໄປ ໄປພີ່ນ້ອງເອີຍເນາະ ຂຶ້ນໄປເທິງກ່ອນເນາະ. ມາພີ່ນ້ອງເອີຍເນາະ ຫຼັງຈາກທີ່ເອົາເງິນໃສ່ຊອງເນາະ ເງິນໂບນັດເດີ ໂບນັດຈາກພໍ່ເພິ່ນນັ້ນແຫຼະ ພໍ່ສົມນຶກເນາະ ພໍ່ແມ່ພີ່ນ້ອງເອີຍເນາະ. ກິນເບິດແລ້ວບໍ່ເຫຼົ້ານະ? ເພິ່ນວ່າໃຫ້ຊື້ນ້ຳຂາວໆໃຫ້ຊ່າງແດ່ວ່າຊັ້ນ. ຊື້ແລ້ວພີ່ນ້ອງເອີຍ ຊື້ເມື່ອວານນີ້. ອັນນີ້ຊ່າງແລ່ບໍ່ນີ້? ໜັງສືກໍມິກບໍ່ອອກ ມິກໄປຢືມນຳແມ່ອັນນ່າ ແຕງຈິງພີ່ນ້ອງເອີຍເນາະ ຂຽນເອົາບໍ່ອອກ. ບໍ່ເຫັນນະ ຮອຍມິກ. ອັນນີ້ຊື່ໃຜອັນນີ້ ອ່ານເບິ່ງດູ. ຊ່າງແລ່. ໂອ້ ໜາຢູ່ເດ້ນີ້ເນາະ ອໍ ຊອງໜາຢູ່ເດ້ນີ້ເນາະ. ໃສ່ຊ່າງໄດ້ ອັນນີ້ຊ່າງຈັນເດີ. ໂດຍ ອັນນີ້ຊ່າງນ້ອຍ ອ້າວ ຊ່າງຫຍັງ? ຊ່າງໄຊ ໂດຍໆ ຊ່າງນ້ອງໄຊ ອັນນ່າ ຊ່າງສະບໍ່? ໂອເຄ ນະ ຊ່າງຈິດ ບ່າວຈິດ ອຸທຸມພອນ ແມ່ນບໍ່? ບ່າວແສງບໍ່? ບ່າວແພງ. ໂອ້ ໄດ້ກັນເບິດເລີຍ ທີມເພິ່ນ ພີ່ນ້ອງເອີຍເນາະ. ລອງເບິ່ງດູ ມີເທົ່າໃດ ລອງປືດໃຫ້ເບິ່ງຄ່າວໆດູ. ໂອ້ ຊ່າງແລ່ ທຳມະດາເດີ ຊ່າງແລ່ໂພ. ເທົ່າໃດຊ່າງແລ່ ນັບເບິ່ງ. ໂອ້ ມາຂຶ້ນເຮືອນກະມີໂຊກເນາະ. ຊ່າງຈັນເບິ່ງດູ ເທົ່າໃດອະ? ເບິ່ງຄົນດຽວເນາະ. ເບິ່ງຄົນດຽວບໍ່? ເບິ່ງດູ ເບິ່ງດູ ໄດ້ກັນເທົ່າໃດນະ? ນັບໃຫ້ອັນ FC ເບິ່ງດູນະ. ໂອ້ ໄປເຮັດວຽກຈັກມື້ນະ? ເອົາ ຂໍຂອບໃຈເດີ ທາງພໍ່ສົມນຶກເດີ ຂອບໃຈເພິ່ນເດີເນາະ. ມີແຕ່ຝາກຊ່າງໃຫຍ່ແຫຼະເປັນຕົວແທນເນາະ ຂອບຄຸນພໍ່ສົມນຶກເພິ່ນແດ່ ເພິ່ນຢູ່ທາງຕ່າງປະເທດພຸ້ນແຫຼະເນາະ. ເພິ່ນນີ້ແຫຼະ ເຫັນຊຸມເຈົ້າແລ້ວ ໂອ້ ຢາກໃຫ້ວ່າຊັ້ນເນາະ ຢາກໃຫ້ແບບນ້ຳໃຈເພິ່ນນະນະ ພີ່ນ້ອງເອີຍເນາະ. ມີແຕ່ຝາກຊ່າງແລ່ເນາະ ຂອບຄຸນເພິ່ນເດີ ຊ່າງແລ່ເດີເນາະ. ທາງພໍ່ສົມນຶກ ໂດຍ ມາໃຫ້ໂບນັດທາງພວກນ້ອງນີ້ ໃຫ້ຢູ່ດີມີແຮງ ອາຍຸໝັ້ນຍືນຕໍ່ໄປ ໃຫ້ລ່ຳລວຍ. ໂດຍ ສາທຸ. ດີໃຈຢູ່ບໍ່? ດີໃຈຢູ່ບໍ່? ແລກໆຄິດວ່າຊຸມເຈົ້າຊິບໍ່ໄດ້ມາແຫຼະ ກໍເລີຍໂທຫາຊ່າງແລ່ ບອກວ່າໃຫ້ເພິ່ນມາທຸກຄົນເດີວ່າ ຄະແນນວ່າໃຜບໍ່ມາກໍຖືວ່າພາດ ພີ່ນ້ອງເອີຍເນາະ. ມາຂຶ້ນບ້ານໃໝ່ ສະແດງຄວາມຍິນດີກັບນ້ອງລຽງ ເພິ່ນກໍໄດ້ເງິນເມືອຝາກເມືອຕ້ອນເມຍກໍດີແຫຼະເນາະ. ໃຈນຳ. ຊິເອົາໃຫ້ເມຍຢູ່ບໍ່ເງິນນີ້ ໂບນັດນີ້ ຊ່າງແລ່? ບໍ່ວ່າຊິບໍ່ແບ່ງເມຍເນາະ. ຊ່າງຈັນບໍ່ມີເມຍ ຄືຊິບໍ່ແບ່ງດອກຊ່າງຈັນເນາະ. ໃສ່ຖົງຄົນດຽວເລີຍ ໃສ່ຖົງຄົນດຽວເລີຍນີ້ເນາະ. ເອົາ ໂອເຄຊະພີ່ນ້ອງເອີຍເນາະ. ຢູ່ດີມີແຮງເດີພີ່ນ້ອງເດີເນາະ. ເອົາ ສະບາຍດີເດີ ພໍ້ກັນໃໝ່ເດີເນາະ. ໄປ ມາພີ່ນ້ອງເອີຍເນາະ ຫຼັງຈາກທີ່ມອບເງິນໃຫ້ທາງຊ່າງເພິ່ນເມື່ອກີ້ນີ້ແລ້ວເປັນທີ່ຮຽບຮ້ອຍແລ້ວເນາະ. ເຮົາກໍໃນນາມສະພານບຸນເນາະ ຈັ່ງໃດກໍຂໍຂອບຄຸນເດີທາງພໍ່ສົມນຶກຫຼາຍໆເນາະ ທີ່ໃຫ້ລູກເປັນສະພານບຸນໃຫ້ເນາະ. ກໍຂໍໃຫ້ພໍ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ. ບໍ່ວ່າພໍ່ຊິເຮັດການງານຫຍັງ ທຸລະກິດຫຍັງ ກໍຂໍໃຫ້ຈະເລີນຈະເລີນໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເດີເນາະ. ຂອບຄຸນຫຼາຍໆທີ່ໃຫ້ລູກເປັນສະພານບຸນໃຫ້ເນາະ. ເອົາ ມື້ນີ້ກໍຂຶ້ນບ້ານໃໝ່ໃສ່ຫຍ້າເຕັມນ້ອງລຽງເພິ່ນເນາະ. ເພິ່ນຄືຊິມ່ວນຊື່ນເບິດມື້ແຫຼະພີ່ນ້ອງເອີຍ ມື້ນີ້ເນາະ. ເອົາ ໂອເຄ ພົບພໍ້ກັນຄລິບໜ້າຄລິບໃໝ່ເນາະ. ສຳລັບຄລິບນີ້ໄປແລ້ວ ສະບາຍດີພີ່ນ້ອງ.